ໂອເຄ ມາ ມື້ນີ້ຢູ່ໃນຕະຫຼາດຂອງວັນທັອບເນາະ ຊຶ່ງມື້ນີ້ຂ້ອຍຈະມາແຈກຈຸດເຂົ້າອໍເດີຂອງແຮງຊື້ແຮງຂາຍເນາະ. ຊຶ່ງການວິເຄາະແຮງຊື້ແຮງຂາຍຂອງເນື້ອທຽນ ຂອງແທ່ງທຽນກໍຄືສຳຄັນ, ໂອກາດຊະນະມີປະມານ 90 ຫາ 80% ເລີຍແຫຼະ. ສັງເກດຈຸດນີ້ ຊຶ່ງມັນເປັນເທຣນຂາລົງລົງມາ ຊຶ່ງມັນເປັນແຖບຂອງເທຣນຂາລົງ ແລ້ວຈຸດນີ້ເປັນຈຸດພັກໂຕ. ຈຸດພັກໂຕໂຕນີ້ ມັນໄດ້ໃຫ້ສັນຍານວ່າມັນກຳລັງຈະຂຶ້ນໄປຕໍ່ໄດ້ ເພາະວ່າເສັ້ນ SM5 ໂຕນີ້ເນາະ ເສັ້ນ SM5 ໂຕນີ້ມັນໄດ້ຕັດເສັ້ນ SM10 ຂຶ້ນໄປແລ້ວ. ພໍມັນຕັດເສັ້ນ SM10 ຂຶ້ນໄປ ໂອກາດທີ່ຈະເປັນເທຣນຂາຂຶ້ນຂຶ້ນໄປເນາະ ມັນມີຫຼາຍຢູ່. ໂອ້ ອໍເດີນີ້ກົດບໍ່ທັນ ໜ້າເສຍດາຍ ອໍເດີນີ້ກົດບໍ່ທັນ. ຖ້າຫາກວ່າອໍເດີນີ້ກົດທັນ ກໍຄືໂອກາດຊະນະມີຫຼາຍເຕີບເລີຍແຫຼະ ປະມານ 80% ເລີຍແຫຼະ. ແທ່ງທຽນໂຕນີ້ຂ້ອຍຄອນເຟີມໂລດ ອໍເດີນີ້ ໂອກາດຊະນະມີປະມານ 80%. ສັງເກດເບິ່ງທີ່ຜ່ານມາ ມັນມີແດງ ສັງເກດເບິ່ງທີ່ຜ່ານມາເນາະ ມັນມີແດງໜຶ່ງ ແລ້ວກໍຂຽວສອງ ໂຕນີ້ເປັນແດງສອງ ຊຶ່ງແນວຕ້ານມັນຈະຢູ່ຈຸດນີ້ນະ ແນວຕ້ານ ແລ້ວແນວຮັບມັນຈະຢູ່ຈຸດນີ້ ແລ້ວຈຸດນີ້ຈະເປັນຈຸດພັກໂຕໄລຍະສັ້ນຂອງເທຣນ ຈະວ່າໃດ ຈຸດພັກໂຕຕະຫຼາດໃນໄລຍະສັ້ນຂອງເທຣນຂາຂຶ້ນ ຊຶ່ງແນ່ນອນເນາະ ມັນຕ້ອງຂຶ້ນໄປຕໍ່ໄດ້ຍາວໆ. ດຽວຈະເອົາແນວອໍເດີຕໍ່ໄປເດີ ເພາະຈຸດນີ້ຈະເປັນຈຸດພັກໂຕ. ສັງເກດເບິ່ງ ສັງເກດເບິ່ງ ເຫັນບໍ່ ມັນມີແດງໜຶ່ງ ຂຽວສອງ ແລ້ວກໍແດງໜຶ່ງ ແລ້ວກໍຂຽວອີກ. ແນ່ນອນເນາະ ມັນຕ້ອງຫຍໍ້ໂຕຂຶ້ນໄປເປັນຂຽວໃນແທ່ງປິດໂຕນີ້. ໂອ້ ໜ້າເສຍດາຍ ເມື່ອກີ້ກົດບໍ່ທັນ. ໂອເຄ ມາ ອໍເດີນີ້ເດີ ແນວອໍເດີນີ້ ອໍເດີນີ້ ອໍເດີນີ້ຂ້ອຍຈະໄປໃນ 110 ຫຼຽນເດີ. ມາກົດຊື້ ຕາມຊື້ ຕາມຊື້ຮອບໜຶ່ງ. ເອົາ ທັນຢູ່ ທັນຢູ່ ຕາມຊື້. ຂ້ອຍຊື້ໃນ 110 ຫຼຽນ ບໍ່ ຂ້ອຍຊື້ໃນ 110 ຫຼຽນ. ທີ່ສັງເກດ ສາເຫດທີ່ຂ້ອຍຊື້ເນາະ ຊຶ່ງລາຄາເປີດ ເຫັນບໍ່ ລາຄາເປີດມັນ ພໍເປີດປຸບ ມັນໄດ້ຫຍໍ້ໂຕລົງມາເປັນແດງໜ້ອຍໜຶ່ງ ແລ້ວພັກໂຕຂຶ້ນໄປເປັນຂຽວເລີຍ. ຊຶ່ງການທີ່ມັນບໍ່ຖິ້ມໄສ້ທາງກ້ອງຫຼາຍ ກໍຄືໝາຍຄວາມວ່າແຮງຊື້ມັນດັນເຂົ້າມາເຕັມທີ່ ແລ້ວເນື້ອທຽນມັນກໍເປັນແທ່ງເຕັມ. ສັງເກດເນາະ ລາຄາເປີດ ພໍລາຄາເປີດປຸບ ມັນໄດ້ແລ່ນຂຶ້ນເລີຍ ແຮງຊື້ແລ່ນຂຶ້ນເລີຍ ແລ້ວລາຄາປິດຂອງແທ່ງທຽນກໍຄືມັນບໍ່ໄດ້ມີໄສ້ທຽນ ແປວ່າແຮງຂາຍມັນບໍ່ໄດ້ກົດລາຄາ. ໂອເຄ ວິນງາມໆເນາະ ວິນງາມໆ ອໍເດີນີ້ວິນງາມໆ ແປວ່າແຮງຂາຍມັນບໍ່ໄດ້ກົດລາຄາເນາະ ໂຕນີ້ເນາະ. ພໍແຮງຂາຍມັນບໍ່ໄດ້ກົດລາຄາ ແນ່ນອນເນາະ ແທ່ງປິດ ແທ່ງປິດມັນຕ້ອງປິດຂຽວແນ່ນອນ ເພາະວ່າໂຕນີ້ມັນເປັນແຮງແບບຈຸດທີ່ວ່າແຮງຊື້ມັນເຂົ້າມາແບບເຕັມຮ້ອຍເລີຍແຫຼະ ແຮງຊື້ມັນເຂົ້າມາແບບເຕັມຮ້ອຍເລີຍ. ແນ່ນອນແທ່ງປິດໂຕນີ້ເນາະ ມັນຕ້ອງປິດເປັນຂຽວແນ່ນອນ ແທ່ງໂຕປິດໂຕນີ້ມັນຕ້ອງປິດ. ນີ້ກໍຄືໂອກາດຊະນະມີປະມານ 80 ຫາ 90% ເລີຍແຫຼະ ໃນຈຸດນີ້ຂ້ອຍຄອນເຟີມໂລດ. ແລ້ວດຽວຄລິບໜ້າຈະມາແຈກຈຸດເຂົ້າອໍເດີໄລຍະສັ້ນເນາະ ກໍຄືຈະເປັນຄ້າຍໆຄືແບບຈຸດພວກນີ້ເນາະ. ດຽວຄລິບໜ້າຈະມາແຈກຈຸດເຂົ້າອໍເດີ. ໃຜທີ່ຢາກໄດ້ຄວາມຮູ້ໃໝ່ໆແບບນີ້ກໍກົດຕິດຕາມໄວ້ເລີຍເດີ ດຽວຄລິບໜ້າຈະມາແຈກຈຸດເຂົ້າອໍເດີໄລຍະສັ້ນ.